ໜຶ່ງທີມໜຶ່ງໃຈ ໄມ່ຖິ້ມໃຜໄວ້ຂ້າງຫຼັງ. ສະບາຍດີ ສະຫວັດດີຄັບ ພີ່ນ້ອງທາງຝັ່ງໄທທີ່ວ່າຕິດຕາມບ່າວໄຊເນາະ. ມື້ນີ້ບ່າວໄຊຊິມານຳສະເໜີເນາະ ເພາະວ່າຄຸນມານັດເພິ່ນໄດ້ຂຽນເປັນເລື່ອງລາວທີ່ວ່າເພິ່ນທຳພາລະກິດຢູ່ໃນຖ້ຳເນາະ ເພິ່ນໄດ້ຍົກຍ້ອງພີ່ນ້ອງຝັ່ງລາວຂອງເຮົາທີ່ວ່າໄດ້ປະຕິບັດພາລະກິດໜ້າທີ່ນຳເພິ່ນເນາະ ພີ່ນ້ອງເນາະ. ຫຼາຍໆຄົນ ເພາະວ່າເພິ່ນໄດ້ເວົ້າວ່າ ເອີ້ນວ່າທີມນີ້ເປັນທີມຕຸ່ນ. ຕຸ່ນກໍຄື ນຶກອອກບໍ່ພາບຂອງຕຸ່ນ? ຕຸ່ນທີ່ວ່າມັນເປັນສັດເນາະ ພີ່ນ້ອງເນາະ ເປັນສັດທີ່ວ່າມັນຂວດກິນເຫງົ້າໄຜ່ຫຍັງຫັ້ນນະ ມັນຢູ່ໃນຮູຕຸ່ນທີ່ວ່າມັນຂວດຂີ້ດິນນະ ພີ່ນ້ອງ ຄ່ອຍຄານໄປ. ເພາະວ່າຄົນທີ່ວ່າເຂົ້າໄປໃນຖ້ຳ ເພິ່ນປຽບສະເໝືອນຕຸ່ນ. ຄຸນມານັດ ຫຼືວ່າທີມງານກູ້ໄພທາງຝັ່ງໄທ ເພິ່ນຈຳຊື່ທຸກຄົນບໍ່ໄດ້ ເພາະມີຫຼາຍຄົນເນາະ. ເພິ່ນເວົ້າມາມີ 30 ຄົນ ເປັນບຸກຄົນທີ່ວ່າເຂົາບໍ່ໄດ້ຢູ່ໜ້າກ້ອງ ແລະ ເຂົາບໍ່ໄດ້ມີເຄື່ອງແບບທີ່ວ່າຫຼູຫຼາ ຫຼືວ່າມີຕຳແໜ່ງຫຍັງຫັ້ນນະ. ເພິ່ນເອົາມາຫຍິບຍົກເອົາມາເວົ້າ. ມື້ນີ້ບ່າວໄຊຊິມາແກ້ມືເນາະ ພີ່ນ້ອງເນາະ ເພາະວ່າຫຼາຍໆຄົນ FC ທີ່ວ່າຕິດຕາມບ່າວໄຊ ຟັງຂ່າວທີ່ວ່າບ່າວໄຊເລົ່າຂ່າວເນາະ ບາງຄົນກໍວ່າບ່າວໄຊເວົ້າໄວເນາະ. ເພາະວ່າບ່າວໄຊຊິມາອະທິບາຍແບບນີ້ເນາະ ແລ້ວກໍບ່າວໄຊຈຶ່ງຊິເວົ້າເລື່ອງທີ່ວ່າທາງທີມງານກູ້ໄພເພິ່ນກໍຊິມາຮອດລ່ອງແຈ້ງນະ ພີ່ນ້ອງ. ມື້ນີ້ກໍຖືວ່າເປັນວັນທີ 14 ເນາະ ພີ່ນ້ອງເນາະ. ວັນທີ 14 ເດືອນ 6 2026. ຖ້າວ່າບ່າວໄຊເວົ້າໄວກໍຂໍໂທດຂໍອະໄພເນາະ ພີ່ນ້ອງເນາະ. ຂຽນໄດ້ເນາະ ຕັກເຕືອນບ່າວໄຊໄດ້ ບອກບ່າວໄຊໄດ້ ບ່າວໄຊຮັບຟັງເບິດທຸກຄົນ ທຸກຄອມເມັນບ່າວໄຊອ່ານ. ແລ້ວກໍຖ້າວ່າບ່າວໄຊເວົ້າບໍ່ດີ ຫຼືວ່າເວົ້າໃຫ້ທຸກຄົນບໍ່ເຂົ້າໃຈບ່າວໄຊ ຖ້າເວົ້າວຽນໄປວຽນມາ ບ່າວໄຊຂໍອະໄພນຳຫຼາຍໆເນາະ ພີ່ນ້ອງເນາະ. ອີກຢ່າງ ສິ່ງທີ່ວ່າເຮັດໃຫ້ບ່າວໄຊເວົ້າໄວເນາະ ເພາະວ່າບ່າວໄຊຢູ່ກັບຫົນທາງເນາະ ເວລາມັນງຽບແລ້ວບ່າວໄຊຢາກເວົ້າຫັ້ນນະ. ຢ້ານວ່າລົດມັນແລ່ນໄປແລ່ນມາຫັ້ນນະ ມັນມີສຽງລົບກວນຫຼາຍ. ແລ້ວກໍອີກຢ່າງຫ້ອງທີ່ວ່າຢູ່ມັນເປັນຫ້ອງແຖວ ເພາະວ່າບ່າວໄຊມາເຮັດວຽກເນາະ. ບ່າວໄຊເປັນຊ່າງຕັດຜົມເນາະ ພີ່ນ້ອງເນາະ. ຫ້ອງໃກ້ໆເຂົາ ບາງຄັ້ງເຂົາເປີດເພງ ເຮົາບໍ່ຮູ້ວ່າເຂົາຊິເປີດເພງຍາມໃດຫັ້ນນະ ມັນກໍມີສຽງລົບກວນ. ເວລາມັນງຽບແລ້ວບ່າວໄຊຊິຟ້າວເວົ້າເນາະ ພີ່ນ້ອງເນາະ. ຖ້າໄວຫຼາຍບ່າວໄຊກໍຊິປັບປຸງ ແລ້ວບ່າວໄຊຊິຄ່ອຍເວົ້າໃຫ້ມັນຊ້າໆ ແລ້ວກໍໃຫ້ເຮົາໄດ້ເຂົ້າໃຈເນາະ ຊິເວົ້າເປັນຂັ້ນເປັນຕອນໄປເນາະ ພີ່ນ້ອງເນາະ. ຖ້າວ່າບ່າວໄຊເວົ້າບໍ່ເຂົ້າໃຈຫຍັງ ໃຫ້ພີ່ນ້ອງເຮົາຄອມເມັນໄດ້ເດີ ພີ່ນ້ອງເດີ. ໂດຍສະເພາະແມ່ນພີ່ນ້ອງຝັ່ງໄທເນາະ ເພິ່ນມັກຄອມເມັນບ່າວໄຊ ແລ້ວກໍບ່າວໄຊຊິຕອບທຸກຄອມເມັນ. ຖ້າໃຫ້ບ່າວໄຊເວົ້າພາສາໄທ ຖາມວ່າເວົ້າໄດ້ບໍ່? ເວົ້າໄດ້ແຕ່ຄັບຫັ້ນແຫຼະ. ຖ້າວ່າເວົ້າພາສາໄທແລ້ວ ມັນກໍຊິຈຽກມາລາວຂອງເກົ່າ ເພາະວ່າພື້ນຖານທີ່ວ່າພາສາທີ່ວ່າບ່າວໄຊເວົ້າເນາະ ພາສາທີ່ວ່າມັນແຂງສຳລັບບ່າວໄຊຄືພາສາລາວ ເພາະວ່າບ່າວໄຊເປັນຄົນລາວເດ້ ແລ້ວກໍເປັນຄົນໃຕ້ ແລ້ວກໍມີຫຼາຍຄົນວ່າບ່າວໄຊເວົ້າຕົວລໍ ຕົວລໍບໍ່ຖືກຫັ້ນນະ. ຖ້າເວົ້າບໍ່ຖືກກໍຂໍອະໄພນຳເນາະ ພີ່ນ້ອງເນາະ. ເພາະວ່າສຳນຽງທາງໃຕ້ກໍຊິເວົ້າປະມານນີ້ ຊິໃຫ້ຄືທາງເໜືອໃຫ້ ເຈົ້າສະບາຍດີຈັ່ງຊີ້ ມັນກໍເປັນໄປບໍ່ໄດ້. ໃຫ້ທາງເໜືອມາເວົ້າຄືໃຕ້ມັນກໍບໍ່ໄດ້ ແມ່ນບໍ່ລະພີ່ນ້ອງ? ແຕ່ວ່າໃຫ້ເຮົາເຂົ້າໃຈກັນຊະວ່າ ຄຳວ່າເວົ້າແບບນີ້ ໄລ່ກໍຄືໄລ່ແລ້ວຫັ້ນນະ ແລ້ວກໍຄືແລ້ວວ່າຊະ. ຖ້າວ່າເຮົາເຂົ້າໃຈຄວາມໝາຍກໍຄື ບໍ່ຕ້ອງເອົາມາວັດມາດຕະຖານກັນດອກວ່າຄຳເວົ້າບໍ່ຖືກບໍ່ຫຍັງຫັ້ນນະ. ບ່າວໄຊບໍ່ຢາກໃຫ້ມາວັດກັນແບບນັ້ນຫັ້ນນະ. ຖ້າວ່າເວົ້າ ຄັນພາສາຜູ້ໄທເຂົາຍັງເວົ້າຂອບເຈີ ເຮົາກໍຍັງເຂົ້າໃຈວ່າ ເຂົາວ່າຂອບໃຈ ເຮົາກໍເຂົ້າໃຈຄຳນີ້ແຫຼະ ໂອເຄ ແມ່ນບໍ່ລະ? ແຕ່ວ່າບ່າວໄຊຫັ້ນບໍ່ວ່າເນາະ ຜູ້ໃດຊິວ່າກໍບໍ່ເປັນຫຍັງ. ແຕ່ວ່າຖ້າວ່າສິ່ງໃດທີ່ບ່າວໄຊເວົ້າບໍ່ເຂົ້າໃຈ ບ່າວໄຊອາດຊິເວົ້າໄວໄປ. ບາງເທື່ອພື້ນຖານຂອງບ່າວໄຊເປັນຄົນທີ່ມັກຢາກເວົ້າໄວເນາະ ບ່າວໄຊກໍພະຍາຍາມເນາະ. ແລ້ວກໍອີກຢ່າງ ສິ່ງທີ່ວ່າຢູ່ອ້ອມຂ້າງບ່າວໄຊນີ້ ເຮັດໃຫ້ບ່າວໄຊເວົ້າ ເວລາເວົ້າໃນໜ້າກ້ອງຢາກໄວ ເພາະວ່າຄືຈັ່ງຊີ້ແຫຼະ ເຂົາເປີດສຽງເພງແດ່ນັ້ນນີ້ ບ່າວໄຊກໍຢ້ານມັນລັ່ງຫຍັງນະ ມັນເຂົ້າໃນຄລິບເຮົາ ມັນກໍ ເວລາເຮົາຟັງ ຜູ້ຟັງມັນກໍເກີດມີສຽງລົບກວນ ມັນກໍບໍ່ມ່ວນວ່າຊັ້ນຊະ ມັນກໍບໍ່ມ່ວນ. ຖ້າວ່າເວົ້າໄວ ບ່າວໄຊກໍຊິປັບໃໝ່ເນາະ ຊິຄ່ອຍໆເວົ້າຊ້າໆ ແລ້ວກໍຖ້າມັນມີສຽງລົບກວນຫຍັງ ບ່າວໄຊກໍຊິຄ່ອຍຕັດອອກເອົາເນາະ. ບ່າວໄຊເວົ້າສ່ຳນີ້ຍັງໄວຢູ່ບໍ່? ໃຫ້ພີ່ນ້ອງຝັ່ງໄທຄອມເມັນມາເບິ່ງເນາະ. ບ່າວໄຊຊິສະຫຼຸບໃນເລື່ອງນີ້ເລີຍຊະເນາະ ເລື່ອງທີ່ວ່າບ່າວໄຊຊິເວົ້າ ຄົນທີ່ວ່າຕິດຢູ່ໃນຖ້ຳເນາະ ບາງຄົນກໍຖາມບ່າວໄຊຫຼາຍເນາະວ່າ ທັງສອງຄົນອອກມາແລ້ວບໍ່? ບາງຄົນເຂົາວ່າອອກມາໄດ້ແລ້ວ. ແຕ່ວ່າສຳລັບບ່າວໄຊເນາະ ບອກເລີຍວ່າທັງສອງຄົນນັ້ນເພິ່ນຍັງອອກມາບໍ່ທັນໄດ້ເດີພີ່ນ້ອງເດີ. ຄົນທີ່ວ່າຍັງລໍຄອຍຖ້າເພິ່ນ ກໍມີຕັ້ງແຕ່ຢູ່ໜ້າຖ້ຳປັດຈຸບັນນີ້ ບໍ່ມີຜູ້ໃດ ກໍມີຕັ້ງແຕ່ພໍ່ເພິ່ນເນາະ ແລ້ວກໍເມຍ ທັງສອງຄົນນັ້ນມາຄອຍຢູ່ປາກຖ້ຳ. ແຕ່ວ່າເຮົາໄດ້ຍິນຂ່າວດີ ນັ້ນກໍຄືທາງທີມກູ້ໄພເນາະ ທາງຝັ່ງໄທ ໂດຍສະເພາະແມ່ນຄຸນເກັ່ງກາດ ບົງກາວົງເນາະ ເພິ່ນກໍໄດ້ພາທີມງານເພິ່ນວ່າກັບມາ ວ່າຊັ້ນຊະ ກັບມາຊ່ອຍເປັນຮອບທີສອງ. ຮອບນີ້ກໍຖືວ່າຂໍໃຫ້ມັນເປັນຮອບສຸດທ້າຍ ແລ້ວກໍຂໍໃຫ້ພົບພໍ້ເນາະ ຊິພໍ້ໃນຮູບຮ່າງໃດກໍຕາມເນາະ ພີ່ນ້ອງເນາະ ຢາກໃຫ້ເຫັນ ຢາກໃຫ້ພໍ້ ຖືວ່າຈົບພາລະກິດນີ້ ເຮົາກໍຄອຍຕິດຕາມໄປນຳກັນພີ່ນ້ອງ. ຖືວ່າບ່າວໄຊເຫັນເພິ່ນລົງຄລິບ ບ່າວໄຊຕິດຕາມເພິ່ນເນາະ ຄຸນເກັ່ງກາດ ເພິ່ນວ່າທາງໄປຫາໜໍ່ໄມ້ເພິ່ນວ່າ ທາງໄປຫາໜໍ່ໄມ້ນີ້ ສຳລັບບ່າວໄຊຄິດວ່າຄືຊິແມ່ນມາລ່ອງແຈ້ງ ມັນກໍທາງຊິຍາກແດ່ໜ້ອຍໜຶ່ງ. ບ່າວໄຊເຫັນເພິ່ນຂີ່ລົດອອກມາແລ້ວເນາະ ຄິດວ່າຊິຮອດໃນມື້ນີ້ບໍ່ ມື້ນີ້ແມ່ນມື້ອື່ນພີ່ນ້ອງ. ຮອດແລ້ວເພິ່ນກໍຊິປະຕິບັດພາລະກິດເພິ່ນເລີຍ ເຮົາກໍຄອຍຕິດຕາມຮັບຊົມໄປນຳກັນເດີພີ່ນ້ອງເດີ. ຖ້າວ່າບ່າວໄຊເວົ້າບໍ່ເຂົ້າໃຈ ບ່າວໄຊກໍຂໍອະໄພນຳເນາະ. ມື້ນີ້ບ່າວໄຊຊິມາເວົ້າເລື່ອງທີ່ວ່າຄຸນມານັດເພິ່ນໄດ້ຍົກຍ້ອງເນາະ ຄົນລາວເອີ້ນວ່າທີມຕຸນນຳທາງກໍວ່າໄດ້. ທີມຕຸນນຳທາງທີ່ວ່າບໍ່ຖິ້ມກັນວ່າຊັ້ນຊະ ບໍ່ມີຖິ້ມຜູ້ໃດໄວ້ຂ້າງຫຼັງ ເປັນທີມທີ່ວ່າເຮົາບໍ່ໄດ້ເຫັນວ່າຊັ້ນຊະ ເຮົາບໍ່ໄດ້ເຫັນເພິ່ນອອກສື່ ເພາະວ່າເພິ່ນບາງເທື່ອເພິ່ນບໍ່ມີກ້ອງ ບໍ່ມີໂທລະສັບ ແຕ່ວ່າເພິ່ນກໍເຮັດໜ້າວຽກທຸກວຽກທຸກງານ ເດີນນຳໜ້າ ເດີນນຳໜ້າ ບາງຄົນກໍຖືອຸປະກອນ ບາງຄົນ ບາງຄັ້ງກໍແຜນທີ່ທີ່ວ່າເພິ່ນເຮັດ ເພິ່ນຂຽນມາ ເພິ່ນສະແກນບໍ່ຮອດບໍ່ເຖິງ ແຕ່ວ່າຄົນພື້ນທີ່ທີ່ວ່ານຳພາໄປຫັ້ນພີ່ນ້ອງ ເຂົາເປັນຄົນຮູ້ ເຂົາບອກເບິດ ຮູ້ທຸກໂຖງ ຮູ້ທຸກບ່ອນ ຮູ້ທຸກຈຸດ ຮູ້ທຸກກ້ອນຫີນວ່າຊັ້ນຊະ ເພາະວ່າຄົນຢູ່ຫັ້ນເຂົາຮູ້ຈັກຫັ້ນນະ. ກໍຖືວ່າເປັນແຜນທີ່ສຳຄັນສຳລັບໃນການປະຕິບັດພາລະກິດຊ່ວຍທັງເຈັດຊີວິດທີ່ວ່າຕິດຢູ່ໃນຖ້ຳຕອນນັ້ນ. ມື້ນີ້ຄຸນມານັດເພິ່ນໄດ້ເອົາມາຂຽນໄວ້ເນາະ ບ່າວໄຊຊິມາເວົ້າສູ່ຟັງເນາະ ແລ້ວກໍຊິມາອ່ານຊື່ ເພາະຊື່ເພິ່ນຫຼາຍ ບ່າວໄຊກໍຕ້ອງໄດ້ອ່ານໃນລາຍຊື່ທີ່ເພິ່ນຂຽນ ຖ້າວ່າໃຫ້ຈື່ ບ່າວໄຊຈື່ບໍ່ໄດ້ ເພາະວ່າຄຸນມານັດເພິ່ນວ່າເພິ່ນຈື່ບໍ່ໄດ້ ເພິ່ນເອີ້ນຕັ້ງແຕ່ຕຸນໜຶ່ງ ຕຸນສອງ ຕຸນສາມເນາະ. ເພາະວ່າຫຼາຍໆຄົນທີ່ມາທຳພາລະກິດນີ້ຫັ້ນນະ ບາງຄົນກໍບໍ່ໄດ້ເອີ່ຍເຖິງ ແຕ່ວ່າເພິ່ນກໍຊິພະຍາຍາມເວົ້າໃຫ້ມັນເບິດທຸກຄົນວ່າຊັ້ນຊະ ເພິ່ນກໍຊິຈົດລາຍລະອຽດເອົາມາໃຫ້ເຮົາໄດ້ຮັບຮູ້ທັງຫຼາຍ ທີ່ວ່າຕິດຕາມຂ່າວນີ້ເນາະ. ບ່າວໄຊມາເວົ້ານີ້ໃຫ້ເຮົາໄດ້ຮັບຮູ້ນຳກັນວ່າຊັ້ນຊະ. ບ່າວໄຊຢາກມາແກ້ມື ເພາະວ່າ FC ເວົ້າວ່າບ່າວໄຊເວົ້າຢາກໄວແດ່ ບ່າວໄຊກໍຊິປັບເນາະ ປັບ. ເຫດຜົນກໍຄືທີ່ບ່າວໄຊເວົ້າຫັ້ນແຫຼະ ເພາະວ່າມັນອ້ອມຂ້າງ ມັນມີສຽງລົບກວນ ສຽງລົດ ເຮົາກໍຢາກເວົ້າໃຫ້ມັນ ເວລາມັນງຽບ ເຮົາກໍຢາກເວົ້າຊິໄວໆ ແລ້ວກໍໃຫ້ມັນລັດວ່າຊັ້ນ. ນີ້ບໍ່ ສຽງເພງມາອີກແລ້ວນີ້ ບໍ່ຮູ້ວ່າຊິລອດຫຼືບໍ່ເນາະ ແຕ່ວ່າກໍຟັງໄປນຳກັນພີ່ນ້ອງ. ຄຸນມານັດເພິ່ນໄດ້ເວົ້າວ່າ ເພິ່ນໄດ້ຂຽນລົງວ່າ ຕຸນນຳທາງໃນທຸກພາລະກິດ ຍ່ອມມີຄົນທີ່ຖືກຈົດຈຳວ່າຊັ້ນຊະ ແລະຄົນທີ່ທຳໜ້າທີ່ຈົນບໍ່ມີຜູ້ໃດເຫັນ. ສຳລັບພາລະກິດທີ່ວ່າຊ່ວຍຊີວິດ ທີ່ວ່າ ທີ່ຊ່ວຍເຈັດຊີວິດທີ່ວ່າຕິດຢູ່ໃນຖ້ຳຄັ້ງນີ້ ເພິ່ນວ່າ ຜົມຂໍຍົກຍ້ອງກຸ່ມຄົນກຸ່ມໜຶ່ງທີ່ໄມ່ເຄີຍໃສ່ເຄື່ອງແບບຫຼູຫຼາວ່າຊັ້ນຊະ ມີເຄື່ອງແບບ ຫຼືວ່າມີຍົດມີຕຳແໜ່ງ ບໍ່ມີຊື່ຢູ່ໃນຂ່າວ ແຕ່ເປັນຟັນເຟືອງ ແລະ ສຳຄັນທີ່ທຳໃຫ້ພວກເຮົາພົບສັນຍານ ຫຼືວ່າພົບສັນຍານຊີບຂອງຜູ້ປະສົບໄພທັງຫ້າຄົນ. ນີ້ຄືເຂົາ ທີມງານລາວເຮົານີ້ແຫຼະພີ່ນ້ອງ ທີ່ວ່າບໍ່ມີເຄື່ອງສຽງ ໂອ້ ບໍ່ແມ່ນ ຂໍອະໄພ ບໍ່ມີຊື່ສຽງ ບໍ່ມີຕຳແໜ່ງອີ່ຫຍັງຫັ້ນນະ ແຕ່ວ່າເຂົາເປັນຄົນທີ່ວ່າສຳຄັນ ເປັນສັນຍານ ເປັນສັນຍານຊີບໃຫ້ທັງທີມກູ້ໄພເພິ່ນໄດ້ໄປພົບພໍ້ທັງຫ້າຄົນເນາະ ທີ່ວ່າຕິດຢູ່ໃນຖ້ຳນະພີ່ນ້ອງ. ພວກເຂົາຄືຕຸນ ເພິ່ນວ່າຕຸນນຳທາງໃນພາລະກິດ. ນີ້ຄືຄຸນມານັດເພິ່ນເອີ້ນວ່າຕຸນນຳທາງເນາະ. ໄດ້ຍິນບໍ່ນີ້ ສຽງເພງເຂົາເປີດນີ້? ບ່າວໄຊກໍຊິເວົ້າໄປເລີຍເນາະພີ່ນ້ອງເນາະ. ເພິ່ນວ່າຄົນທີ່ຄອຍຄານນຳໜ້າຢູ່ທຸກງານວ່າຊັ້ນຊະ ຢູ່ທຸກໜ້າວຽກ ຄົນທີ່ຄານນຳໜ້າສຸດ ແລ້ວກໍຄົນທີ່ມຸດປ່າ ຜ່າພູເຂົາ ຄົນທີ່ຮູ້ທຸກຊອກຫີນ ທຸກທາງນ້ຳ ແລ້ວກໍຄົນທີ່ແບກສຳພາລະຂົນອຸປະກອນໃຫ້ພວກເຮົາ ຄົນທີ່ພາພວກເຮົາໄປຍັງຈຸດທີ່ແຜນທີ່ນັ້ນບໍ່ໄດ້ບອກໄວ້. ເຂົາຄົນນັ້ນນະກໍຄື ຊື່ເພິ່ນເນາະ ອ້ວນ ແລ້ວກໍຕ່າຍ ບຸນເອ ລອນ ແອ ນ້ອງຫຼ້າ ປານວິໄລ ອາ ເຟີນ ອົ້ນເນາະ ແອັດ ເອີຍ ມອດ ຄານ ນີ້ຄືຊື່ເດີພີ່ນ້ອງເດີ ວີ ສອນ ອຳຄານ ພອນ ອ້າຍຕຸ້ຍ ສົມຈິດ ຄອນ ເສືອ ລົດ ແກ້ວ ກະວີ, ລຸງບຸນ ແລ້ວກະວົງ ແລ້ວກະກອນເນາະພີ່ນ້ອງເນາະ. ເພິ່ນວ່ານີ້ຄື 30 ຊີວິດທີ່ວ່າເພິ່ນໄດ້ບັນທຶກໄວ້ຢູ່ໃນສະໝຸດພາລະກິດພີ່ນ້ອງ ແລ້ວກະສົມຄວນທີ່ຈະໄດ້ຮັບສຽງຕົບມືວ່າຊະ ບໍ່ແພ້ກວ່າຜູ້ໃດ ກະຄືຮັບຄຳຊົມເຊີຍ ຫຼືວ່າຮັບສຽງຕົບມືຍ້ອງຍໍຊົມເຊີຍເຂົາທັງ 30 ຄົນນີ້ ທີ່ວ່າທຳພາລະກິດນີ້ເນາະພີ່ນ້ອງເນາະ. ຄຳວ່າຕຸນ ເພິ່ນວ່າເພິ່ນອະທິບາຍກະຄືເກີດຂຶ້ນງ່າຍໆ ເພາະວ່າເພິ່ນຮຽກ ວ່າເພິ່ນເອີ້ນທຸກຄົນ ທີ່ວ່າເພິ່ນເອີ້ນຊື່ທຸກຄົນຫັ້ນບໍ່ຖືກເນາະພີ່ນ້ອງເນາະ. ທັງພາສາ ແລ້ວກະສຳນຽງທີ່ມັນແຕກຕ່າງກັນ ເພິ່ນວ່າ ເພິ່ນກະເລີຍເອີ້ນຕາມລຳດັບວ່າຕຸນໜຶ່ງ ຕຸນສອງ ແລ້ວກະຕຸນສາມພີ່ນ້ອງ. ນີ້ຄືທີ່ມາຂອງຄຳວ່າຕຸນເນາະ. ຈາກຄຳເອີ້ນເຫຼັ້ນໆ ເພິ່ນວ່າໃນວັນແລກກາຍເປັນນາມເອີ້ນຂານຂອງທີມພື້ນທີ່ທັງພາລະກິດ ແລະ ເມື່ອມອງຍ້ອນກັບໄປ ເພິ່ນຄິດວ່າມັນເໝາະສົມທີ່ສຸດແລ້ວ ສຳລັບຊື່ນີ້ ຊື່ຕຸນນະພີ່ນ້ອງ ເພາະເໝືອນຕຸນທີ່ຂຸດຄົ້ນຢູ່ໃຕ້ດິນ ເພາະເຂົາທຳງານຢູ່ເບື້ອງຫຼັງ ບໍ່ໂດດເດັ່ນ ບໍ່ຮຽກຮ້ອງເຄຣດິດ ແຕ່ສ້າງເສັ້ນທາງໃຫ້ຄົນອື່ນເດີນໄປໃຫ້ເຖິງເປົ້າໝາຍພີ່ນ້ອງ. ນີ້ຄືພາລະກິດນີ້ອາດຈະຖືກຈົດຈຳໃນຖານະການຊ່ວຍເຫຼືອຜູ້ປະສົບໄພທັງເຈັດຊີວິດພີ່ນ້ອງ. ແຕ່ສຳລັບເພິ່ນເນາະ ສຳລັບຄຸນມານັດເພິ່ນວ່າ ມັນຄືພາລະກິດທີ່ພິສູດວ່າບໍ່ມີຮີໂຣຄົນໃດໃນໂລກນີ້ທີ່ຈະເດີນໄດ້ພຽງລຳພັງ. ສຸດຍອດເລີຍຄຳນີ້ພີ່ນ້ອງ. ທຸກແສງສະຫວ່າງທີ່ປາຍຖ້ຳລ້ວນເກີດຈາກຄົນຕົວນ້ອຍໆ ຈຳນວນມາກ ຈຳນວນຫຼາຍເນາະ ທີ່ຊ່ວຍກັນຂຸດເສັ້ນທາງຄົ້ນຫາ ແລະ ຄາລະວະພວກນ້ອງຕຸນນຳທາງທຸກຄົນເນາະ. ເພິ່ນວ່າພວກເຂົາອາດບໍ່ແມ່ນຄົນທີ່ວ່າຢືນຢູ່ໜ້າກ້ອງ ແຕ່ຄືຄົນທີ່ທຳໃຫ້ພວກເຮົາເດີນໄປທາງໜ້າວ່າຊັ້ນຊະ ເດີນໄປຮອດຈຸດທີ່ວ່າເອີ້ນວ່າປະຫວັດສາດໄດ້ ເພິ່ນວ່າ. ເພິ່ນວ່າ ແຕ່ຄືຄົນທີ່ທຳໃຫ້ພວກເຮົາເດີນໄປເຖິງໜ້າປະຫວັດສາດ ເຮົາຄືໜຶ່ງໃນທີມ ເພິ່ນວ່າ ຄືໜຶ່ງໃນທີມ ໜຶ່ງໃຈ ບໍ່ເຄີຍຖິ້ມໃຜໄວ້ຂ້າງຫຼັງ. ນີ້ຄືເພິ່ນຂຽນໄວ້ເນາະພີ່ນ້ອງ. ບ່າວໄຊມາອ່ານແລ້ວກະຂໍອະໄພນຳ ອາດຊິມີສຽງເພງມາແລ້ວມາແຊກພີ່ນ້ອງເອີຍ. ບ່າວໄຊກະຊິບໍ່ເວົ້າຫຼາຍເນາະພີ່ນ້ອງເນາະ. ຖືວ່າເພິ່ນວ່າໄວ້ເຈີກັນໃນໄວໆນີ້ວ່າຊັ້ນຊະ ພີ່ນ້ອງຕຸນທັງຫຼາຍ ສະແດງວ່າເພິ່ນກຳລັງຊິມາຮອດ ເລີ່ມຊິໄວແລ້ວພີ່ນ້ອງ. ຂໍອະນຸຍາດນຳເດີພີ່ນ້ອງເດີ ຜູ້ໃດທີ່ວ່າຕິດຕາມບ່າວໄຊເນາະ ຖ້າບ່າວໄຊເວົ້າໄວໄປເນາະ ກໍຂໍໂທດຂໍອະໄພ ບ່າວໄຊຊິຄ່ອຍປັບໄປເນາະ. ບ່າວໄຊຂໍຈົບຄລິບພຽງເທົ່ານີ້ພີ່ນ້ອງ ສຽງເພງມາອີກແລ້ວ.